ຂອງຂວັນໃຫ້ໂປເຕ້ເດີ ເພາະວ່າເປັນໄອດອລ ໄອດອລ ໄອດອລທີ່ ໄອດອລ ໄອດອລ ໂອ້ຍ ລ່າສຸດເປັນຂຸນຊາຍ. ໃຜອະ? ລ່າສຸດເປັນຂຸນຊາຍ. Oh my god! ສະບາຍດີທຸກຄົນ, ເຊິ່ງວ່າມື້ນີ້ເຮົາກະກັບມາກັບວລັອກທີ່ເຮົາຊິມາເຮັດໃນງານບຸນທາດຫຼວງນີ້ເນາະ ວ່າເຮົາໄປຂາຍເຄື່ອງອີ່ຫຍັງຈັ່ງໃດ. ເຊິ່ງວ່າກະຕອນນີ້ເປັນເວລາ 1 ໂມງ 45 ຫາກະກັບມາຈາກ ມຊ ເລີຍ. ແມ່ນ ຫາກະກັບມາຈາກມະຫາໄລແລ້ວ. ດຽວນີ້ເນາະ ໂປເຕ້ກໍຍັງບໍ່ໄດ້ນອນ ແລະ ອາບນ້ຳແລ້ວ ກຳລັງຊິແຕ່ງໂຕເພື່ອໄປຂາຍຢູ່ບຸນ. ມື້ນີ້ໂປເຕ້ຊິຮັບບົດເປັນບິວຕີ້ບລັອກເກີນຳໜ້ອຍໜຶ່ງ ເພາະວ່າມີຄົນແບບຣີເຄວສວ່າລອງເຮັດເບິ່ງອີ່ຫຍັງປະມານນັ້ນ. ໂອເຄ ມື້ນີ້ໂປເຕ້ກໍຊິມາໂຊວິທີການລົງສະກິນແຄ ແລ້ວກະລົງແບບວິທີເມກອັບໂດຍສະເພາະຂອງໂປເຕ້ເອງ ເພາະວ່າໂປເຕ້ກໍເປັນຄົນບໍ່ໄດ້ເມກອັບຫຍັງເກັ່ງຫຼາຍເນາະ. ແຕ່ວ່າໂປເຕ້ເຄີຍຢູ່ໃນວົງການເຕັ້ນເນາະ ວົງການເຕັ້ນແບບເປັນ dance cover group ຫຍັງຊີ້ນະ ຫຼືວ່າເປັນ hip hop dance group ຫຍັງຊີ້ນະ. ໂປເຕ້ກໍເລີຍຈຳເປັນຕ້ອງມີທັກສະນີ້ໜ້ອຍໜຶ່ງ. ຈະລົງເປັນ moisturizer ຂອງ CeraVe ເນາະ. ເພາະວ່າຊ່ວງນີ້ໜ້າແຫ້ງແຮງ. ຫຼັງຈາກແຫ້ງແລ້ວເນາະທຸກຄົນ ໂປເຕ້ກໍຈະລົງເປັນກັນແດດ ກັນແດດກັບ moisturizer ເປັນຂັ້ນຕອນທີ່ສຳຄັນທີ່ສຸດໃນຂັ້ນຕອນຂອງສະກິນແຄເນາະ. ສຳລັບຄົນທີ່ແບບມີຜິວໜ້າດີໆ ດາລົງດາລາອີ່ຫຍັງ ເຂົາເຈົ້າກໍເວົ້າສຽງດຽວກັນເບິດວ່າ ຫ້າມຂາດສອງອັນນີ້ເນາະ. ແຄ່ມີສອງອັນນີ້ຜິວກໍດີຂຶ້ນໄດ້ປະມານນັ້ນ. ເຊິ່ງຊ່ວງນີ້ທີ່ວ່າໂປເຕ້ນອນເດິກຮັກສາສິວ ໂປເຕ້ກໍຊິໃຊ້ເປັນ moisturizer ແລ້ວກໍເປັນ sunscreen ຂອງແບຣນນີ້ນະ Facial Sunscreen Contain Antibacterial Agent ເນາະ ຂອງແບຣນ Sun Love ເລີຍໂຕນີ້. ເພິ່ນຈະມີທັງກັນແດດຂອງຜິວໂຕ ແລ້ວກໍຜິວໜ້ານຳ ເຊິ່ງວ່າໂຕນີ້ຫຼອດນ້ອຍ 40 ມິລລີລິດ ໂຕນີ້ນະ ml ໂຕນີ້ຈະແບບສະເພາະໜ້າ. ແຕ່ຮູ້ສຶກວ່າລາຄາແບບ ລາຄາບໍ່ໄດ້ຫຼາຍຫຍັງເລີຍທຸກຄົນ ລາຄາບໍ່ໄດ້ແພງເລີຍ. ເຊິ່ງວ່າໂຕນີ້ມັນຈະເປັນ Hybrid Sunscreen ນະທຸກຄົນ. ໂຕນີ້ຄືໂປເຕ້ມັກ ໃຊ້ມາສອງຫຼອດແລ້ວ ທີ່ວ່າມັກຍ້ອນວ່າມັນໂທນອັບໜ້າໃຫ້ໄດ້ດີຫັ້ນນະ. ຄັນເບິ່ງຢູ່ໃນກ້ອງຄືເຄິ່ງໜຶ່ງຄືແບບບໍ່ໄດ້ໄບຣຫຼາຍ ເຊິ່ງວ່າຟາກນີ້ນະ ຈະໄບຣຂຶ້ນມາໃນລະດັບໜຶ່ງເລີຍ. ມັນຈະເປັນປະມານນັ້ນ ໄອ້ຟາກນີ້ ແຕ່ມັນບໍ່ໄດ້ແບບເຮັດໃຫ້ມັນວອກນະ ໂທນອັບແບບ ໂທນອັບໜ້າທີ່ເປັນໂທນອັບໜ້າອີ່ຫຼີນະ ໂທນອັບຂຶ້ນເລເວລໜຶ່ງສອງເລເວລຊີ້ນະ ເຊິ່ງບໍ່ໄດ້ເຮັດໃຫ້ໜ້າວອກເລີຍ. ປະມານ 10 ນາທີ ຫຼື 5 ນາທີ ມັນກໍຊິດຣອບລົງມາຜິວໜ້າເຮົາເອງເນາະ ແຕ່ກໍຍັງຊິມີຄວາມຄົງຄວາມໄວເທັນນິງຢູ່. ເຊິ່ງວ່າກັນແດດໂຕນີ້ທຸກຄົນຈະມີກັນແດດຢູ່ທີ່ SPF 50 PA ບວກ 4 ບວກເລີຍ ເຊິ່ງໂຕນີ້ຈະໂປຣເທັກໄດ້ທັງ UVA ແລະ UVB ເຊິ່ງ UV ສອງໂຕນີ້ ຄັນໃຜສຶກສາອີ່ຫຼີຈະຮູ້ວ່າມັນແບບຮ້າຍແຮງຕໍ່ຜິວຂອງເຮົາຫຼາຍ. ເຊິ່ງສິ່ງແລກທີ່ວ່າໂປເຕ້ຈະລົງກ່ອນຄື Laneige Lip Sleeping Mask ເນາະ ໂຕນີ້ ກ່ອງສີບົວໂຕນີ້ນ້ອຍໆນີ້ເລີຍ. ເຮົາຕ້ອງບຳລຸງເດີທຸກຄົນ ວ່າຊັ້ນນະ ປາກຈະແຕກເປັນຂຸຍໆນະ. ເຊິ່ງຕອນນີ້ໂປເຕ້ເປັນຢູ່ ເຫັນບໍ່? ມັນຈະແຕກ ລົງຫຼາຍໆເລີຍ ໜາໆເລີຍ. ໂອເຄ ຄົບແລ້ວ. ຕໍ່ໄປຈະເປັນຂັ້ນຕອນທີ່ວ່າໂປເຕ້ຈະລົງເປັນຄອນຊີລເລີຂອງ Maybelline Fit Me ເບີ 20 ເດີ ຈະລົງໄວ້ ຈະແຕ້ມຫຼາຍໜ້ອຍໜຶ່ງ ເພາະວ່າຊ່ວງນີ້ນອນເດິກ ສິວຂຶ້ນແບບສຸດຍອດເລີຍ. ເຊິ່ງຫຼັງຈາກທີ່ເຮົາລົງຄອນຊີລເລີໄປນະ ເທັກນິກທີ່ໂປເຕ້ຮູ້ມາກໍຄືມີແຕ່ຕ້ອງພັກໄວ້ປະມານ 1 ເຖິງ 2 ນາທີເນາະ ໃຫ້ເພິ່ນຢູ່ໂຕເນາະ. ໂອເຄ ໃນຕອນນີ້ກໍຄືເຮົາລົງຄອນຊີລເລີເປັນທີ່ລຽບຮ້ອຍແລ້ວເນາະ ຈະລົງຕໍ່ໄປເປັນຮອງພື້ນ ແຕ່ວ່າມື້ນີ້ໂປເຕ້ໜ້າຈະບໍ່ໄດ້ໃຊ້ຮອງພື້ນນີ້ນະ ໜ້າຈະໃຊ້ເປັນກູຊຊັນຂອງ Laneige ໂຕນີ້. ເຊິ່ງວ່າໂຕນີ້ນີ້ມັກຢ່າງດຽວຄືຄຸມມັນ ເພາະວ່າໂປເຕ້ເປັນຄົນຜິວປະສົມເນາະ ມັນຈະຄືເກິ່ງມັນແດ່ ແລ້ວກະເກິ່ງບໍ່ມັນແດ່. ສ່ວນຫຼາຍຊິມັນຢູ່ຊ່ວງ T zone ແຮງຜິວມັນຫັ້ນນະ ເພາະໂຕນີ້ມັນເປັນໂຕຄຸມມັນເດ້ ແຮງຜິວມັນແລ້ວໜ້າເທີຊິໂກຂຶ້ນ. ມັນເບິ່ງຄືແບບຜິວດີຫັ້ນນະ ຄືຜິວສຸຂະພາບດີ ປະມານນັ້ນ. ແລ້ວຕໍ່ໄປໂປເຕ້ຈະລົງ ຮຽນ ມື້ນີ້ກັບໂປເຕ້ກໍຮຽນມາຄືກັນເດີ ຍັງບໍ່ໄດ້ໂປຣເຟສຊັນນໍ ກໍຄືຕົວນີ້ຈະເປັນຂອງຫຍັງ Oh My Brush ເປັນຄອນທົວເບີ 15. ປົກກະຕິຈະໃຊ້ແປງໃນການຄອນທົວ ແຕ່ມື້ນີ້ຊິລອງຄອນທົວໂດຍມືເບິ່ງວ່າຊິລອດບໍ່. ໂອ້ ເຂັ້ມຢູ່ເດີ ມັນບໍ່ແມ່ນແປງ ມັນເຮັດເປັນຊິບໍ່ໄດ້. ໂອເຄ ລອງເບິ່ງ. ອຸ້ຍ ແອບເຂັ້ມຢູ່ໃດ໋. ອຸ້ຍ ເຂັ້ມນະ ເຂັ້ມຢູ່ເດີ. ອຸ້ຍ ບໍ່ເຂັ້ມຢູ່ໃດ໋ ໂຄດເຂັ້ມເລີຍ. ບໍ່ເປັນຫຍັງ. ແລະກະວິທີທີ່ໂປເຕ້ໄດ້ມາອີກວິທີໜຶ່ງກະຄື ເທີເຮັດເປັນລາຍແບບຊີ້ແມ່ນບໍ່? ຄັນເທີຢາກຄອນທົວດັງຊີ້ນະ ເທີກະເຮັດເປັນລາຍແລ້ວ ບາດນີ້ເບລັນລົງເນາະ ເຮົາປັດລົງແບບຊີ້ ເກັດບໍ່? ມັນປັດລົງແບບຊີ້ນະ ເຮັດໃຫ້ທາງເທິງມັນເປັນສັນ ຄືແບບ ຄືຕ່າງປະເທດຈັ່ງຊີ້ນະ ດັງຜູ້ຊາຍຕ່າງປະເທດກໍເປັນຈັ່ງຊີ້. ອັນທີ່ຈິງເທັກນິກນີ້ກໍໃຊ້ສຳລັບຜູ້ຍິງໄດ້ຄືກັນເດີ. ໂອເຄ ຂັ້ນຕອນສຸດທ້າຍກໍຄືເຫຼືອແຕ່ນ້ຳແຮ່ທຸກຄົນ. ແມ່ນຈະເອົາເປັນແບຣນຫຍັງກໍໄດ້ເດີ. ແມ່ນ ອັນນີ້ແຫຼະ ຈົບເລີຍ. ເປັນການຂັ້ນຕອນສຸດທ້າຍ ຄືການລັອກເມກອັບເອົາໄວ້ເນາະທຸກຄົນ. ແລ້ວຕໍ່ໄປຈະເວົ້າເລື່ອງຜິວກາຍ ຄືຜິວກາຍໂປເຕ້ເປັນຄົນທີ່ວ່າຜິວສອງສີປະມານນັ້ນ ບໍ່ໄດ້ຂາວຫຍັງຫຼາຍ ແຕ່ວ່າຫຼັງຈາກທີ່ມາໃຊ້ໂຕນັ້ນມາ ຮູ້ສຶກວ່າມີຄົນທ້ວງຫຼາຍອີ່ຫຼີ ປະມານນັ້ນ. ເວລາອອກແດດອອກຫຍັງນະ ມີຄົນທ້ວງໂຄດຫຼາຍເລີຍ. ກໍຄືໂຕນີ້ເລີຍທຸກຄົນ ໂຕ Body Sunscreen Contains Antibacterial Agent ນັ້ນເອງເນາະ. ໄອເທັມໂຕນີ້ເປັນໄອເທັມທີ່ແບບຄິດວ່າລັບ ແລະ ບໍ່ມີຜູ້ໃດຮູ້ ຄືກໍບໍ່ໄດ້ລັບຂະໜາດນັ້ນສຳລັບໂປເຕ້ເດ້ ແຕ່ວ່າຄັນໃຫ້ແບ່ງປັນກໍບອກໄດ້. ໂຕນີ້ເປັນ Body Sunscreen ທີ່ມີ SPF 50 PA 4 ບວກ ເທົ່າກັບໂຕໜ້າເລີຍໂຕນີ້. ແຕ່ວ່າມັນຈະໃຫຍ່ກ່ອນ ຈະໄດ້ຢູ່ປະລິມານ 70 ml. ອາດຈະອ່ານສ່ວນປະສົມໃຫ້ຟັງເນາະ ຂອງໂຕນີ້ແມ່ນ It contains amino complex and vitamin B3, rejuvenate dull skin, promoting bright and even skin tone. ກໍຄືມີວິຕາມິນ B3 ແລ້ວກະໂຕອາມິໂນຄອມເພັກນີ້ບໍ່ຮູ້ວ່າແມ່ນຫຍັງທຸກຄົນ ແຕ່ວ່າໜ້າຈະເປັນໂຕບຳລຸງຫັ້ນແຫຼະ ບຳລຸງແບບວ່າຜິວພັນຫຍັງຊີ້ນະ ໃຫ້ໄບຣຂຶ້ນ ແລ້ວກະໂທນອັບຜິວ ເຮັດໃຫ້ຜິວກະຈ່າງໃສແບບສະໝ່ຳສະເໝີຈັ່ງຊີ້ນະ. ເຊິ່ງເຫັນຜິວໂປເຕ້ໃນຕອນນີ້ບໍ່? ມັນກະບໍ່ໄດ້ອັນນັ້ນຂະໜາດນັ້ນ ແຕ່ກ່ອນລົງອັນນີ້ຫັ້ນນະ ໂປເຕ້ຈະລົງເປັນພວກໂລຊັນບຳລຸງຜິວທົ່ວໄປຫັ້ນແຫຼະ ເພາະວ່າຊ່ວງນີ້ອາກາດໜາວຜິວຈະແຕກແດ່ ເຊິ່ງວ່າໂປເຕ້ຈະລົງເປັນການິເຢກ່ອນ. ໂຕນີ້ຈະເປັນການິເຢ Body Light Complete ເນາະ. ເຊິ່ງໂຕນີ້ມັນຈະເປັນອີ່ຫຍັງສັກຢ່າງກ່ຽວກັບ ໂອ້ໂຫ ປົກກະຕິກະສາມາດລົງ ໃຜຢາກລົງເປັນອີ່ຫຍັງກ່ອນກະໄດ້ເນາະ. ປົກກະຕິໂປເຕ້ກະລົງເປັນນີເວຍ ທີ່ມັນເປັນໂຕສີສົ້ມຫັ້ນນະ ແຕ່ວ່າໂຕນັ້ນເບິດ. ແມ່ນ ກໍເລີຍວ່າໃຊ້ໂຕນີ້. ອັນນີ້ແມ່ນຂອງຄຸນແມ່ເດ້ນີ້ ອັນນີ້ຄືຂອງມອມ ກໍເອົາມາໃຊ້ເລີຍ ເພາະວ່າຊີເປັນຄົນທີ່ແບບບໍ່ເນັ້ນຜິວຂາວ ແຕ່ເນັ້ນບຳລຸງແບບມອຍເຈີຜິວຊີ້ນະ. ໂປເຕ້ກໍເລີຍເອົາຂອງເພິ່ນມາໃຊ້ປະມານນັ້ນ. ແລ້ວຈາກນັ້ນເຮົາປະໃຫ້ແຫ້ງລົງໄປ ຊຶມໃນຜິວປະມານໜ້ອຍໜຶ່ງ. ເຊິ່ງໂປເຕ້ກໍຕາມຫາມາດົນໆວ່າ ຢາກໄດ້ໂລຊັນທີ່ແບບວ່າມັນປ້ອງກັນແດດແບບ SPF ໄດ້ຄືຂອງໜ້າ ເຊິ່ງໂຕນີ້ຕອບໂຈດເລີຍ. ເຫັນແລ້ວກໍຄືແບບຮັກແຮງ ຮັກແບບຈະບໍ່ມີວັນປ່ຽນໃຈ. ອັນນີ້ໃຫ້ເລດ ຄັນໃຫ້ເລດນະ ປະມານເຕັມ 10 ນະ ໃຫ້ເກີນເລີຍ ເກີນອີ່ຫຼີ. ອັນນີ້ທຸກຄົນຕ້ອງລອງ. ເນື້ອມັນຈະເປັນຄືຄຣີມແບບຊີ້ ແຕ່ວ່າມັນຈະແຕກໂຕເປັນນ້ຳເດີ. ອັນນີ້ຊິລອງໃຫ້ເບິ່ງ. ອັນນີ້ມັນເປັນຄຣີມແມ່ນບໍ່ທຸກຄົນ? ເຫັນບໍ່? ທາແລ້ວມັນຈະເປັນນ້ຳເລີຍ. ມັນແບບໂຄດດີເລີຍ ອັນນີ້ນະ ແບບມັກແຮງ. ແລ້ວມັນກໍຈະໂທນອັບຜິວໃຫ້ມັນສະໝ່ຳສະເໝີກັນເນາະ ບໍ່ຕ້ອງຢ້ານວ່າມັນຊິວອກຊິແວັກ ບໍ່ວອກແນ່ນອນເນາະ. ດຽວເຕີມໜ້ອຍໜຶ່ງຝັ່ງນີ້. ອຸ້ຍ ຊິເບິດແລ້ວ ໃຊ້ຫຼາຍຈົນຊິເບິດແລ້ວ. ຄືບອກວ່າບໍ່ແມ່ນມີແຕ່ໜ້າເດ້ສຳຄັນທຸກຄົນ ແຂນກໍສຳຄັນຄືກັນເດີ. ແຂນກໍສຳຄັນຄືກັນເດີ ຕ້ອງລົງກັນແດດນຳ ເພາະວ່າໂປເຕ້ຢ້ານເປັນມະເຮັງຜິວໜັງອີ່ຫຍັງໃດໆຕ່າງໆຊີ້ນະ. ສ່ວນຟາກນີ້ ແຕ່ທີ່ເນັ້ນໆຄືປ້ອງກັນ UVA UVB ແລ້ວກໍແສງແດດ SPF 50 ບວກ PA 4 ບວກ ຄືທີໜຶ່ງແລ້ວ. ນັ້ນຄືຕາມຫາມາດົນແລ້ວ ລາຄາບໍ່ໄດ້ແພງເລີຍ. ໃຫ້ເບິ່ງຜິວປະມານນີ້ເລີຍ. ນີ້ ມັນສາມາດປ້ອງກັນ UVA UVB ໄດ້ດີແຮງ. ໄປຕຳທຸກຄົນ. ໂຕນີ້ເປັນໂຕທີ່ແບບແນະນຳທີ່ສຸດ. ອໍ ລືມເນາະ ສຳລັບຜູ້ໃດທີ່ວ່າສົນໃຈໂຕທີ່ວ່າໂປເຕ້ຊື້ເນາະ ໂຕນີ້ບາງຄົນອາດຈະບໍ່ເຄີຍເຫັນຢູ່ໃນລາວ ແຕ່ວ່າເພິ່ນມີຢູ່ໃນລາວແລ້ວເດີ. ດຽວຄັນຜູ້ໃດສົນໃຈນີ້ນະ ໂປເຕ້ຈະຂຶ້ນເປັນຮູບເພຈ ຫຼືວ່າຈະເອົາລິງໄວ້ໃຕ້ຄອມເມັນ ຫຼືວ່າເອົາໄວ້ໃຕ້ description ເນາະ. ຜູ້ໃດມັກກໍສາມາດກົດເຂົ້າໄປສັ່ງ ຫຼືວ່າສາມາດກົດເຂົ້າໄປໂທຫາເພິ່ນໄດ້ເລີຍເນາະ. ແລະມື້ນີ້ຫັ້ນນະ ເຈ້ ບາງຄົນອາດຈະບໍ່ຮູ້ຈັກເຈ້ເນາະ ເຈ້ຄືເຈນນີເນາະ ຊີຊື່ວ່າເຈນນີ ເຊິ່ງໂປເຕ້ຈະເອີ້ນລາວວ່າເຈ້ ເພາະວ່າມື້ນີ້ຫັ້ນນະ ເຈ້ແຊັດມາວ່າປະມານວ່າແບບ ມື້ນີ້ຫັ້ນນະ ມື້ອື່ນຫັ້ນນະ ເຈ້ບໍ່ວ່າງເດີ ຫຍັງປະມານນັ້ນ. ມື້ນີ້ກໍເລີຍວ່າຊິຊວນໄປກິນເຂົ້າ ນັດໄປກິນເຂົ້າລະຫວ່າງບຸນທາດຫຼວງເລີຍ ເຊິ່ງເຮົາແບບວ່າຈະອອກໄປໄດ້ຫວາ ຂາຍເຄື່ອງຢູ່ຈັ່ງຊີ້ນະ ແຕ່ວ່າກໍບໍ່ເປັນຫຍັງຫັ້ນນະ ເພາະວ່າຊີບອກວ່າແບບວ່າ ມາໂລດ ເພາະວ່າມື້ນີ້ເຈ້ ມື້ອື່ນນະເຈ້ບໍ່ວ່າງ ມື້ນີ້ນະເຈ້ຊິເອົາ big surprise ມາໃຫ້ ປະມານນັ້ນແຫຼະ. ກໍເລີຍວ່າຊິລອງໄປເບິ່ງວ່າ big surprise ຂອງເຈ້ນະຊິເປັນຈັ່ງໃດທຸກຄົນ. ມີແຕ່ວ່າເຮົາໄປງານກັນເລີຍທຸກຄົນ. ສະບາຍດີ. ຫຼັງຈາກ big surprise ຂະເຈົ້າເຊີໄພຣສ໌ເຄັກແລ້ວເນາະ ເຈ້ຂອງເຮົາເພິ່ນມີ big surprise ກວ່ານີ້ອີກ. ແມ່ນແລ້ວ. ມີຫຍັງ? ບໍ່ບອກ ດຽວຊິພາໄປເບິ່ງ. ເວີຍ ເຂົາຕື່ນເຕັ້ນນະ. ແມ່ນ ດຽວຊິພາໄປເບິ່ງ ຊິພາໂປເຕ້ໄປ ອັນຫຍັງເກາະ ມີຄອນເສີດ. ອຸ້ຍ ມີຄອນເສີດມື້ນີ້ ດຽວພາໂປເຕ້ແດນສະຫຼອງວັນເກີດ. ແມ່ນ ກັບພົບຄົນພິເສດມື້ນີ້ນະ. ອຸ້ຍ ແຕ່ວ່າຂໍບອກກ່ອນເດີວ່າ ຄລິບນີ້ຫັ້ນນະ ຢາກຈະບອກວ່າກ່ອນອື່ນກໍສຸກສັນວັນເກີດ. ຂອບໃຈຫຼາຍ. ສຸກສັນວັນເກີດເນາະ ແລ້ວບັດນີ້ຂອງຂວັນອັນນີ້ຫັ້ນນະ ແມ່ນມອບໃຫ້ໃນຄວາມທີ່ວ່າໂປເຕ້ ທີ່ຜ່ານມາໂປເຕ້ຫັ້ນນະ ເຮັດວຽກໜັກເນາະ ເຮັດວຽກໜັກບໍ່ພໍ ຍັງແບບວ່າມີນ້ຳໃຈເອື້ອເຟື້ອເຜື່ອແຜ່. ໂຄດເຟກເລີຍ. ແຕ່ວ່າຄວາມຈິງແມ່ນບໍ່? ຄວາມຈິງແມ່ນບໍ່? ບໍ່. ມີແຕ່ວ່າອັນນີ້ແມ່ນຂອງຂວັນໃຫ້ໂປເຕ້ເດີ ແບບວ່າຢາກໃຫ້ໂປເຕ້ມີຄວາມສຸກເນາະປີນີ້ ແລ້ວກະຢາກຈະຫວັງວ່າສັກມື້ໜຶ່ງໂປເຕ້ກໍຈະເປັນຄືລາວ. ໂອ້ ອຸ້ຍ ຄິດກ່ອນຊະນະ ໃຜວະ? ເພາະວ່າເປັນໄອດອລ ໄອດອລ ໄອດອລທີ່ ໄອດອລ ໄອດອລ ໂອ້ຍ ເອົາເປັນວ່າດຽວຊິພາໂປເຕ້ໄປແລ້ວກັນ ໃຈເຢັນ. ໂອເຄ ໂອເຄ ດຽວເຮົາໄປເບິ່ງກັນທຸກຄົນວ່າໄອດອລຜູ້ນັ້ນທີ່ເຈນນີຊິພາເຮົາໄປເບິ່ງແມ່ນໃຜ. ໄປ. ຫຼືວ່າເຈນນີຊິພາເຮົາມາເຊີໄພຣສ໌ໂດຍການກິນອາຫານ ແມ່ນບໍ່? ໄປກິນເຂົ້າກ່ອນ. ກິນເຂົ້າ. ເຈ້ພາໂປເຕ້ມາກິນເຂົ້າສະຫຼອງວັນເກີດຫວາ? ແມ່ນແລ້ວ. ຢາກເຫັນບຸກຄົນນັ້ນນະ ຫຼືວ່າເຈ້ຕົວະຫວາ? ເຈ້ຕົວະຫວາ? ບໍ່ ພາມາກິນເຂົ້າ. ໂອເຄ ດຽວເຮົາໄປຕາມສະເຕັບ. ດຽວບຸກຄົນນັ້ນລາວເປັນເຊຟ. ໂອ້ ແມ່ນ ຫວາ? ແມ່ນ. ມິຊລິນຫວາ? ໂອ້ຍ ເຈ້ນະ ໃຫ້ງົງຕະຫຼອດເລີຍ. ເປັນເຊຟ ແລ້ວກໍເປັນອັນຫຍັງກໍ ເປັນນັກບາສພ້ອມ ເປັນອັນຫຍັງກໍ ນັກຕີບານກໍເປັນ ນັກເຕະບານກໍເປັນ. ໃຜ? ແມ່ນ ເປັນທະນາຍ ເຊຟ ລອເຢີກໍເປັນ. ອຸ້ຍ ລ່າສຸດເປັນຂຸນຊາຍ. ໃຜອະ? ລ່າສຸດເປັນຂຸນຊາຍ. Do you have something to say? So we are going to speak English in this time. Why? Because we need to practice English. Tomorrow we have English class, right? No, on Wednesday. On Wednesday. Today is Tuesday. Oh, no. Today is Monday. Yeah, today is Monday. Oh my God. Tomorrow is Tuesday. Wait, I haven't taken English class exam. Yeah, right? Yeah. You were, no, I was there. I haven't. Yeah, you haven't. I was absent because I have to flew to Vietnam. Yeah, they are organizing the table for us. Yeah, because this zone is gonna be They're gonna close it. closed for some singer, right? Okay, how do you feel today about your birthday? I feel like I'm full now by your dinner. But I'm still waiting for your big surprise. I want to know, like, what? No, I really want to know because, you know, Jenny is, like, blocking my way. She doesn't want me, like, to go, to get out to the concert. She wants me to be at the backstage because the backstage of Dao is the restaurant. Yes. So she wants me to stay here. I don't know why. So right now Jenny is taking me to that Thai singer. I really want to know who is it, but yeah, because I didn't stay outside of the stage. I always in the behind one. Okay. Yeah, so I really excited because I didn't really, like, play the social, so I don't know who is coming today. Okay. Let's see Pote's reaction. Oh my God! ເມື່ອຊະຕາຊີວິດທີ່ຄິດໃຫ້ເຮົາພົບເຈີ. Oh my god ເຈ້ ເຊີໄພຣສ໌ມາກເລີຍອະ. ໂອ້ ໂອ້ ຕາຍ ຕາຍ ຕາຍ. ອຸ້ຍ ດີໃຈແຮງ ເຈ້ ບໍ່ຄິດວ່າເຈ້ແບບຊິເຊີໄພຣສ໌ແຮງຂະໜາດນີ້. ລົງທຶນ ລົງທຶນ ລົງທຶນມາກນະ. ຟີລລິ້ງທຳອິດຮູ້ສຶກຈັ່ງໃດ? ຕອນເຂົາເຈົ້າຍ່າງມາຮູ້ສຶກຈັ່ງໃດ? ຟີລລິ້ງເນາະ ຕາມວິດີໂອເລີຍ. ຕອນແລກອະນະ ງົງວ່າ ເອົ້າ ຊິງເກີຄົນໄທຄົນໃດອະນະ ຮ້ອງລົງມາ ຜົມທອງ ເອົ້າ ເອະ ເອະ ອະໄລນະ ພີ່ຕົງຕົງຈ້າ ພີ່ຕົງຕົງ ແລ້ວເຂົ້າມາແລ້ວແບບ ກູແບບ ກູເບິ່ງໜັງລາວສອງໜັງແລ້ວ ບໍ່ ຫຼາຍກວ່າສອງໜັງ ໂຄດຫຼາຍໜັງເລີຍ ຂອງພີ່ ພີ່ຟີມ ກູກໍເບິ່ງໜັງລາວບັກຫຼາຍໆ ເບິ່ງໜັງຊົມພູນຳ ຊົມພູ ຍຸດທະພິໄສ ກູກໍເບິ່ງ My Sassy Princess ກູກໍເບິ່ງຈ້າ. ອຸ້ຍ Sassy Princess ເບິ່ງ ເບິ່ງ ໂອ້ ໂຄດມ່ວນເລີຍ. ແບບວ່າໃຫ້ອະທິບາຍຄວາມຮູ້ສຶກມາເບິ່ງດູ ແບບເຫັນຢູ່ໃນຮູບແລ້ວກໍແມ່ນ ແຕ່ວ່າຢາກຮູ້ຄວາມຮູ້ສຶກແທ້ໆນະ ດີໃຈ ຫຼືວ່າຈັ່ງໃດ? ຄວາມຮູ້ສຶກທີ່ເຫັນແທ້ໆຫວາ? ຕົງປົກທຸກຢ່າງເລີຍ. ຕົງປົກແມ່ນບໍ່? ຕົງປົກແລ້ວແບບ ແຕ່ວ່າຮູ້ສຶກວ່າຫຼໍ່ກວ່າໃນໜັງ ໃນ ແມ່ນ ມີສະເໜ່ ໂຄດມີສະເໜ່ເລີຍ ທັງອ້າຍຕົງຕົງ ທັງອ້າຍຟີມ ມີສະເໜ່ແຮງ ແລ້ວກໍເຟຣນລີນຳ. ບໍ່ຕ້ອງອາບນ້ຳ ແບບວ່າ ອຸ້ຍ ລາວກອດ ລາວກອດໝ່ອງນີ້ນຳ. ແມ່ນ ລາວກອດ ເບິ່ງເລີຍນະ ເພາະວ່າ ບໍ່ໄດ້ຂະໜາດນັ້ນ ແຕ່ຄວາມໝາຍຄືເປັນດາລາໃນດວງໃຈ ຄືຕິດຕາມຫຼາຍໜັງແຮງ ແລ້ວແບບເຫັນຢູ່ໃນໜັງແລ້ວມາເຫັນຕົວຈິງ ຄືແບບ ມັນເປັນຄວາມຮູ້ສຶກທີ່ອະທິບາຍບໍ່ໄດ້ຕອນນີ້. ເປັນ prize ຫຼືວ່າເປັນ gift ທີ່ວ່າ best of the best of the year ຂອງປີນີ້ເລີຍ. ມັນເປັນສິ່ງທີ່ແບບຊື້ບໍ່ໄດ້ນຳ. ແມ່ນ ເພາະວ່າເນາະ ເພາະວ່າໂປເຕ້ອະນະ ລາວແບບວ່າຢາກສ້າງແຮງບັນດານໃຈເນາະ ໃຫ້ແກ່ໄວໜຸ່ມລາວທຸກທ່ານທຸກຄົນເລີຍເນາະ. ແມ່ນ ແບບວ່າຢາກໃຫ້ທຸກຄົນແບບມີຄວາມກ້າສະແດງອອກມາ ສະແດງຕົວຕົນຂອງຕົວເອງ ແລ້ວບັດນີ້ພໍເຫັນໄອດອລຂອງຕົວເອງອະນະ ກໍເລີຍແບບວ່າຢາກກະຈັດໃຫ້ນາງໜ້ອຍໜຶ່ງ. ແບບວ່າອັນນີ້ຂໍອະນຸຍາດເວົ້າຄຳເປັນກັນເອງໜ້ອຍໜຶ່ງ ເພາະວ່າເປັນໝູ່ສະໜິດກັນທີ່ ບໍ່ແມ່ນກັບໝູ່ທີ່ຮູ້ຈັກກັນມາຕັ້ງແຕ່ຍັງນ້ອຍ ຕັ້ງແຕ່ອະນຸບານ ເຫັນກັນມາຕັ້ງແຕ່ອະນຸບານເນາະ ກໍເລີຍຢາກເຊີໄພຣສ໌ມັນແດ່ນະ. ສຳລັບມື້ນີ້ເນາະ ກະໂປເຕ້ຂໍເປັນກຳລັງໃຈໃຫ້ທຸກຄົນເນາະ ເພາະວ່າມື້ນີ້ໂປເຕ້ນະໄດ້ຮັບແຮງບັນດານໃຈຢ່າງແຮງຈາກໄອດອລທີ່ວ່າຕິດຕາມມາດົນ. ກະໂປເຕ້ຂໍເປັນກຳລັງໃຈໃຫ້ທຸກຄົນ ທີ່ວ່າສູ້ມາຮອດມື້ນີ້ນະ ສູ້ຕໍ່ໄປ ແລ້ວກະ ຈະເມື່ອຍຈະທໍ້ແບບໃດ ມື້ໜຶ່ງກະຈະເປັນວັນຂອງເຮົາເນາະ. ກະຄືມື້ນີ້ແຫຼະເປັນວັນຂອງມຶງ. Happy birthday. ຂອບໃຈຫຼາຍໆເຈ້ ຂອບໃຈຫຼາຍ ໆ. ບາຍບາຍ ບາຍບາຍທຸກຄົນ.